ສະບາຍດີເນາະ, ຍິນດີຕ້ອນຮັບສູ່ຄອສອອນລາຍເນາະ. ມື້ນີ້ຈະມາສອນກ່ຽວກັບພື້ນຖານການສ້າງເວັບໄຊນຳກັນເນາະ. ແນ່ນອນວ່າພື້ນຖານທີ່ເຮົາຈະຮຽນການສ້າງເວັບໄຊ ເຮົາຕ້ອງມາຮຽນພາສາ HTML ເລີ່ມກັນກ່ອນເດີ້. ໃນນີ້ແມ່ນເປັນຄອສອອນລາຍທຳອິດເນາະ ທີ່ຂ້າພະເຈົ້າໄດ້ສອນເນາະ, ຈະສອນຟຣີເນາະ. ຄອສນີ້ແມ່ນພື້ນຖານການສ້າງເວັບໄຊໂດຍພາສາ HTML. ເຊິ່ງໃນນີ້ແມ່ນຈະສອນແບບພື້ນໆກັນເລີຍເນາະ, ແບບພື້ນຖານກັນເລີຍ ສຳລັບຜູ້ເລີ່ມຕົ້ນເນາະ, ສຳລັບຜູ້ເລີ່ມຕົ້ນທີ່ກຳລັງຈະຮຽນ. ຈະພະຍາຍາມແນະນຳອະທິບາຍໃຫ້ເຂົ້າໃຈທີ່ສຸດເນາະ. ບໍ່ຮູ້ວ່າເຂົ້າໃຈບໍ່ ສຽງໄທໃຕ້ ໄທປາກເຊແບບນີ້ເນາະ. ບໍ່ເວົ້າຫຼາຍເນາະ, ມາເລີ່ມຕົ້ນກັນເລີຍ. ກ່ອນເຮົາຈະເລີ່ມຂຽນໂປຣແກຣມໂດຍພາສາ HTML ຫຼືວ່າພື້ນຖານເວັບໂດຍພາສາ HTML ນີ້ ມາໂຫຼດໂປຣແກຣມກັນກ່ອນເນາະ. ໃນນີ້ຂ້ອຍຈະໃຊ້ໂປຣແກຣມ Atom ເນາະ, Atom ສາມາດເຂົ້າໄປໂຫຼດກັນໄດ້ເນາະ. ນີ້ເນາະ ແມ່ນເວັບຂອງ Atom. ເນັດຄ່ອນຂ້າງຈະຊ້າເນາະ. ໂປຣແກຣມທີ່ຈະໃຊ້ສອນຂຽນໃນ Text Editor ແມ່ນໂປຣແກຣມນີ້ເນາະ, ສາມາດເຂົ້າໄປໂຫຼດໄດ້ທີ່ນີ້. ສຳລັບ Windows 64 ບິດ ໂປຣແກຣມນີ້ໃຊ້ງ່າຍເນາະ ສະດວກສະບາຍ. ກ່ອນຈະເລີ່ມຮຽນ ແນະນຳໄປດາວໂຫຼດກັນມາກ່ອນເນາະ, ໄປແນະນຳດາວໂຫຼດກັນມາກ່ອນ. ໃນນີ້ຈະບໍ່ແນະນຳການຕິດຕັ້ງໂປຣແກຣມເນາະ. ທຸກຄົນຄິດວ່າໜ້າຈະຕິດຕັ້ງໂປຣແກຣມກັນເນາະ, ມີແຕ່ຕິດຕັ້ງນິກໆໆໄປແຫຼະກໍຈົບເນາະ. ສ່ວນແພັກເກັດຕ່າງໆ ຢາກໃຫ້ລອງໄປເສີດເບິ່ງໃນ Google ເນາະວ່າ ແພັກເກັດ Atom ແພັກເກັດໃນການຈັດໂຄດ ຟໍແມັດໂຄດຕ່າງໆ ໃຫ້ໄປລອງເສີດ ແລ້ວມາຕິດຕັ້ງເບິ່ງເນາະ. ໃນນີ້ຈະບໍ່ທັນແນະນຳເທື່ອ, ໃນນີ້ຈະແນະນຳພື້ນຖານເນາະ, ພື້ນຖານການເຮັດເວັບໄຊໂດຍສະເພາະເນາະ. ໃນນີ້ແມ່ນດາວໂຫຼດມາແລ້ວ, ອັນນີ້ແມ່ນໂສມໜ້າຂອງໂປຣແກຣມ Atom ເນາະ. Atom Text Editor. ເລີ່ມຕົ້ນມາເບິ່ງກັນກ່ອນວ່າໂຄງສ້າງພື້ນຖານຂອງ HTML ມີຫຍັງແດ່. ຈຸດພິເສດຂອງໂປຣແກຣມ Atom ນີ້ເນາະ ແມ່ນມັນຈະ generate ໂຄດມາໃຫ້ເນາະ. ຕົວຢ່າງພິມວ່າ HTML ອໍ ບໍ່ຂຶ້ນ ເນື່ອງເຮົາບໍ່ທັນໄດ້ເຊບເນາະ, ເຮົາຕ້ອງເຊບກ່ອນເນາະ Control S ເຊບ. ໃນນີ້ຈະໃສ່ຊື່ວ່າ test ໃສ່ເປັນ index ເນາະ index.html ໂອເຄ enter. ເຮົາລອງພິມເບິ່ງບາດນີ້ ht ເຫັນບໍ່? ເວລາພິມ ht ມັນ ໂຄງສ້າງຂອງໂຄດ HTML ຈະຂຶ້ນມາ, ກົດ enter ເອົາ ງ່າຍແມ່ນບໍ່? ເຫັນບໍ່? ເຮົາຈະມາອະທິບາຍກັນເລີຍວ່າ ມັນແມ່ນອັນໃດເນາະ. ແຕ່ແທັກ ເຂົາເອີ້ນໃນພາສາ HTML ນີ້ແມ່ນເອີ້ນແທັກເນາະ, ແທັກເປີດ ແລະ ແທັກປິດເນາະ. ໃຫ້ຈື່ໄວ້ສະເໝີວ່າ ໃນພາສາ HTML ນີ້ຈະມີແທັກເປີດ ແລະກະແທັກປິດ. ຕົວຢ່າງ ເປີດ HTML ເຫັນບໍ່? ນີ້ກໍຈະປິດຢູ່ນີ້ HTML. ເບິ່ງຕົວທີສອງ ສ່ວນ head head ນີ້ກໍໝາຍເຖິງສ່ວນ ຟາກສ່ວນ header ອັນນີ້ເນາະ, header ຕ່າງໆຂອງເວັບໄຊ ເຮົາຈະປະໄວ້ນີ້ເນາະ. ເຮົາເບິ່ງສ່ວນ meta ສ່ວນ meta charset UTF-8 ນີ້ແມ່ນຫຍັງເນາະ? ຫຼາຍຄົນສົງໄສເນາະ ແມ່ນຕົວອ່ານພາສາເນາະ. ຕົວນີ້ມັນຮອງຮັບພາສາລາວກໍຄື UTF-8 ເນາະ. ຖ້າເຮົາບໍ່ໃສ່ UTF-8 ເຮົາຈະບໍ່ສາມາດຂຽນເວັບໄຊ ຂຽນແບບພາສາລາວໄດ້ເນາະ. ມີສ່ຳນັ້ນ. ສ່ວນນີ້ title ເນາະ, title ແມ່ນພາກສ່ວນທີ່ສະແດງຢູ່ຫົວເວັບໄຊເຮົາເນາະ. ຕົວຢ່າງເນາະ ເບິ່ງຕົວຢ່າງນີ້ເນາະ ບ່ອນນີ້ເນາະ ຄື Google ນີ້ ຄື Atom ຊີ້ເນາະ. ນີ້ແມ່ນພາກສ່ວນ title. ເຮົາລອງໃສ່ກັນເບິ່ງ title ນີ້ວ່າ test ໃສ່ test ງ່າຍໆເນາະ. ໂຄງສ້າງພື້ນຖານ HTML ກໍຈະມີສ່ຳນີ້ເນາະ ງ່າຍໆ. ມາລອງເທສກັນເບິ່ງ. ອັນນີ້ໃສ່ລອງເທສ h1 ເນາະ. h1 ໝາຍເຖິງ header ເນາະ, h1 ຈະແມ່ນໃຫຍ່ສຸດ. ນີ້ຊິລອງພິມວ່າ ສະບາຍດີ ນີ້ ສະບາຍດີເນາະ. ມາລອງຣັນກັນເບິ່ງວ່າ ສະບາຍດີຈະຂຶ້ນສູ່ໜ້າເວັບບໍ່. ເຊບ ຕ້ອງເຂົ້າໂຟນເດີບ່ອນເຊບກ່ອນເນາະ ມາຣັນເບິ່ງ. ຄອມນີ້ຄ່ອນຂ້າງຊ້າເນາະ. ໃຊ້ງານຫຼາຍເກີນໄປ. ນີ້ເຊບໄວ້ນີ້ ເຫັນບໍ່ index ກົດເຂົ້າໄປ ນີ້ຂຶ້ນມາເນາະ ຄຳວ່າສະບາຍດີ ງ່າຍໆເນາະ. ອັນນີ້ແມ່ນພື້ນຖານເນາະ ພື້ນຖານສຸດໆຂອງການສ້າງເວັບໄຊດ້ວຍພາສາ HTML ເນາະ. ຢາກໃຫ້ມັນຢູ່ທາງກາງບໍ່ ຈັ່ງຊີ້ນະ. ອັນນີ້ແມ່ນແທັກພື້ນຖານທີ່ຈະໃຫ້ມັນມາຢູ່ທາງກາງເນາະ. ຕົວຢ່າງ center ເອົາຊະ center ບໍ່ຂຶ້ນ ຖ້າບໍ່ຂຶ້ນແມ່ນແນະນຳໃຫ້ໃສ່ແທັກຂ້າງໜ້າກ່ອນ center ປິດ ປິດມາໃຫ້ ແລ້ວທຳການ class ເນາະ class ສະບາຍດີ h1 ນີ້ ໄວ້ທາງກາງນີ້. ກົດເຊບບາດໜຶ່ງ ແລ້ວມາລອງຣັນເບິ່ງ ເອີ ມັນຢູ່ທາງກາງແລ້ວ. ອັນນີ້ແມ່ນໂຄດພື້ນຖານເນາະ ພື້ນຖານ HTML ສຸດໆເລີຍກໍວ່າໄດ້. ທີ່ຈິງເຮົາບໍ່ຄ່ອຍຈະໃຊ້ປານໃດເນາະ ແທັກ center ເນື່ອງຈາກວ່າເຮົາຂຽນ CSS ແລ້ວເຮົາໃສ່ໃນ CSS ກໍຈົບ. ແຕ່ນີ້ຈຳເປັນຕ້ອງຮູ້ເນາະ ສຳລັບຜູ້ເລີ່ມຕົ້ນຮຽນພື້ນຖານພາສາ HTML ນີ້ຈຳເປັນຕ້ອງຮູ້ເນາະ ຍັງມີຫຼາຍໆອັນທີ່ຕ້ອງຮູ້ເນາະ. ອັນນີ້ກໍຈະແນະນຳເນາະ ເປັນວິດີໂອທຳອິດ ຫຼືວ່າ EP 1 ຂອງທີ່ຂ້າພະເຈົ້າຈະເຮັດເນາະ. ກໍຈະຈົບສ່ຳນີ້ ຕິດຕາມ EP 2 ເນາະ ຕອນຕໍ່ໄປເນາະ ໃນຄລິບ.